ມື້ນີ້ຮັນນາກໍຊິພາທຸກຄົນມາເຮັດລາມຍອນຕັອກບົກກີເນາະ ເພາະວ່າເຮັດໝີ່ກັບຕັອກບົກກີໃສ່ນຳກັນ ແລ້ວກໍມີໄຂ່ ມີເຄື່ອງປຸງອີ່ຫຍັງຕ່າງໆ. ແຕ່ວ່າກ່ອນທີ່ຈະເຮັດ ຮັນນາກໍບໍ່ໄດ້ເກັ່ງ ແລ້ວກໍໄປເບິ່ງນຳເຂົາມາ ແລ້ວກໍມາລອງເຮັດເບິ່ງວ່າຕົວເອງຊິເຮັດເປັນເຮັດແຊບບໍ່ ເພາະວ່າຄຸນສາ ວ້າວ ພໍດີ ວ້າວ ຈະເຮັດ ລອງເຮັດເບິ່ງໃຫ້ເພິ່ນກິນເບິ່ງວ່າເປັນຈັ່ງໃດ ວ່າແຊບບໍ່ ລະເປັນຈັ່ງໃດ ກະໄປເບິ່ງນຳກັນເດີ ໄປເບິ່ງກັນເລີຍ. ເຮົາກໍຈະມາເລີ່ມກັນທີ່ເຄື່ອງປຸງ ແລ້ວກະຕົ້ມໄຂ່ໄວ້ ແລ້ວກໍມາຊອຍຜັກຫອມ ຫອມບົວໃຫຍ່ ກ້ານຜັກບົວຂອງເຮົາ ຊອຍໃຫ້ມັນພໍດີຄຳ. ຊອຍແລ້ວແລ້ວ ເຮົາກໍຈະມາຊອຍຫອມບົວໃຫຍ່ ໂຕຫອມບົວໃຫຍ່ ຜັກຂາວ ມັນເປັນສີຂາວ. ພໍຊອຍແລ້ວ ເຮົາກໍເອົາໃສ່ຈານມ້ຽນໄວ້ ວັນນີ້ນະ. ຫຼັງຈາກທີ່ກຽມຜັກຫອມແລ້ວ ເຮົາກໍມາຊອຍໂອເດ້ງກ່ອນ. ໂອເດ້ງຫັ້ນຈະຊອຍແບບໃດກໍໄດ້ ແລ້ວແຕ່ວ່າຊິມັກຕອນນ້ອຍຕອນໃຫຍ່ ໃຫ້ຊອຍຕາມໃຈເລີຍ. ຊອຍແລ້ວແລ້ວ ເຮົາກໍເອົາມາໃສ່ຈານໄວ້ ຫຼືວ່າເອົາມາລ້າງນ້ຳຮ້ອນເລີຍ ເພື່ອລ້າງຄາບຄາວອີ່ຫຍັງຕ່າງໆອອກໄປ. ລ້າງແລ້ວເຮົາກໍຈະເອົາມາພັກໄວ້ກ່ອນ. ບັດນີ້ເຮົາກໍຕົ້ມນ້ຳຝົນ ແລ້ວກໍເອົາເກືອລົງໃສ່. ເວລາໃສ່ກໍບໍ່ຕ້ອງໃສ່ຫຼາຍ ເພາະມັນຊິເຄັມ. ແລ້ວກໍເອົາຕັອກບົກກີຫັ້ນມາລວກ ລວກໃຫ້ມັນສຸກຫັ້ນແຫຼະ ລວກສຸກໃຫ້ມັນສຸກພໍດີສຸກໆຫັ້ນແລ້ວ ເຮົາກໍຈະຕັກອອກນຳໄປລ້າງ ເພາະວ່າມື້ກີ້ເຮົາໃສ່ເກືອໄປ ເພື່ອທີ່ວ່າຈະບໍ່ໃຫ້ມັນເຄັມຫຼາຍເກີນໄປ ເຮົາກໍຈະເອົາໄປລ້າງ ໃສ່ນ້ຳລ້າງສະໆໆ ແລ້ວກໍແລ້ວ ລ້າງໃຫ້ມັນສະອາດໜ້ອຍໜຶ່ງ ແລ້ວກໍແລ້ວໆ ແລ້ວກໍພັກໄວ້ ບັດນີ້ນະ. ອັນນີ້ເຮົາກໍມາກຽມຕົ້ມນ້ຳ ກຽມປຸງເຄື່ອງປຸງຕ່າງໆ ເອົາກະທຽມລົງໄປ. ກະທຽມກໍຈະສັບໃຫ້ມັນລະອຽດກ່ອນເນາະ ໃຫ້ມັນເປັນຕອນນ້ອຍໆກ່ອນ ແລ້ວກໍໃສ່ໝາກພິກ ໝາກເຜັດປົ່ນລົງໄປຈັກສອງບ່ວງເຄິ່ງ. ຖ້າຜູ້ໃດມັກເຜັດກໍໃສ່ຫຼາຍກວ່ານີ້ກໍໄດ້. ແລ້ວກໍຈະໃສ່ໂຄຊູຈັງໄປ. ອັນນີ້ກໍຈະຫວານ ຫວານເຜັດ ແບບມີລົດຊາດຫວານເຜັດເຄັມແຫຼະ. ຈະໃສ່ສອງບ່ວງ ຖ້າຜູ້ໃດຢາກໃສ່ສ່ຳໃດກໍໄດ້ ແລ້ວແຕ່ປະລິມານວ່າເຮັດຫຼາຍເຮັດໜ້ອຍເນາະ. ແລ້ວກໍຄົນໃຫ້ມັນລະລາຍ ແລ້ວກໍກວມໄວ້ ເອົາຝາໝໍ້ກວມໄວ້ໃຫ້ນ້ຳມັນຟົດ. ຖ້ານ້ຳມັນຟົດແລ້ວ ເຮົາກໍຈະເອົາເຄື່ອງຜັກຫອມທີ່ວ່າຈະໃຫ້ມັນສຸກລົງໄປ ຜັກຫອມບົວທີ່ມັນເປັນກ້ານໆລົງໄປເລີຍ. ຫຼັງຈາກນັ້ນກໍເອົາໂອເດ້ງລົງໄປ. ໂອເດ້ງມັນກໍຈະສຸກໄວເນາະ ມັນແບບເນື້ອນິ້ມໆ. ຕອກກໍຄືກັນ ເຮົາລວກໄວ້ແລ້ວມັນກໍຈະສຸກໄວຄືກັນ. ຖ້າເຮົາລວກທຸກສິ່ງທຸກຢ່າງກຽມໄວ້ແລ້ວ ມັນກໍຈະໄວຈະງ່າຍ. ໄຂ່ກໍປອກເອົາໄວ້ ກຽມໃສ່ໝໍ້ເລີຍ. ປອກໄຂ່ແລ້ວກໍເອົາລົງໄປເລີຍ ໃສ່ໄຂ່ລົງໄປເລີຍ. ໃສ່ສາມໜ່ວຍ ກິນແຕ່ສອງຄົນ ແຕ່ວ່າໃສ່ສາມໜ່ວຍ. ເຮັດຫຼາຍປານນີ້ນະ ກິນສອງຄົນໄດ້ ກິນໝົດເລີຍ. ແລ້ວກໍເອົາຄັນຈາງລົງ ເອົານ້ຳປາລົງ ແລ້ວກໍເອົານ້ຳເຜິ້ງລົງ. ນ້ຳເຜິ້ງກໍປະມານສອງບ່ວງ ຫຼືວ່າບ່ວງເຄິ່ງນີ້ແຫຼະ ໃສ່ລົງໄປ. ໃສ່ລົງໄປແລ້ວກໍຄົນໆໃຫ້ມັນເຂົ້າກັນ. ແລ້ວມານີ້ກໍຮອດຕາໝີ່ແລ້ວ ເຮົາກໍເອົາເຄື່ອງປຸງຂອງໝີ່ລົງໄປ. ຖ້າຜັກຫອມໃນໝີ່ນີ້ ຜູ້ໃດທີ່ບໍ່ມັກບໍ່ໃສ່ກໍໄດ້ ຫຼືວ່າໃສ່ກໍໄດ້. ທີ່ສຳຄັນນີ້ ແປ້ງນົວໝີ່ຕ້ອງໃຫ້ໃສ່ ມັນຈຶ່ງແຊບ ລົດຂອງທີ່ຮັນນາເຮັດ. ໃສ່ເຄິ່ງໜຶ່ງ ບໍ່ຕ້ອງໃສ່ຫຼາຍເດີ ເພາະວ່າມັນຊິເຄັມ. ໃສ່ເຄິ່ງໜຶ່ງພໍ ແລ້ວກໍຄົນໃຫ້ມັນເຂົ້າກັນ. ນ້ຳມັນຈະໃກ້ຈະເປັນແລ້ວເນາະ ມັນຈະເລືອດໆ ໃກ້ຈະແຫ້ງແລ້ວ ໃກ້ຈະແຫ້ງແລ້ວ ເຮົາກໍຈະເອົາຜັກຫອມໃບລົງ ໃສ່ໃຫ້ພໍມັນດີ ພໍໃຫ້ພໍດີສຸກ. ໃສ່ລົງໄປແລ້ວຄົນນິດໜຶ່ງໃຫ້ມັນເຂົ້າກັນ. ອັນນີ້ມັນຈະສຸກໄວເນາະ ເຮົາກໍຈະໃສ່ຕາມຫຼັງ ໃສ່ທີຫຼັງ. ແລ້ວເຮົາກໍມາລວກໝີ່ເອົາໄວ້ ພໍດີເຮົາກິນໄປແລ້ວກໍມີແຕ່ເອົາໝີ່ໃສ່ລົງໄປໃນໝໍ້ແລ້ວກໍແລ້ວ ມັນຈຶ່ງໄດ້ກິນໄວ. ເຮົາລວກແລ້ວເຮົາກໍຈະເອົານ້ຳມັນເທອອກ ຫຼືວ່າຜູ້ໃດຊິບໍ່ລ້າງກໍຕາມ ຖ້າຜູ້ໃດມັກກໍລ້າງແລ້ວຈຶ່ງເອົາໄປໃສ່ໃນໝໍ້ກໍໄດ້ ຫຼືວ່າຊິຖອກນ້ຳແລ້ວກໍເອົາໄປໃສ່ເລີຍກໍໄດ້. ລ້າງແລ້ວເຮົາກໍພັກໄວ້ ເຮົາໄປກິນຕອກປົກກີ່ກ່ອນນີ້. ເຮົາກໍກິນຕອກກ່ອນ ກິນຕັກຕອກປົກກີ່ອອກປະມານໜຶ່ງ ແລ້ວກໍຈະເອົາໝີ່ລົງໄປ. ໜ້າກິນ ເປັນຕາກິນບໍ່ລະ? ແຊບ ເຮັດຫຼາຍເທື່ອແລ້ວ ເຮັດຕອກປົກກີ່ນີ້. ເອົາໝີ່ລົງໄປເລີຍ ນ້ຳກຳລັງຟົດແບບໆ. ຖ້າຜູ້ໃດມີເຕົາແບບນີ້ກະໃສ່ເຕົາແບບນີ້ ແລ້ວກະເປີດໄຟອ່ອນໆ ເພື່ອທີ່ຈະໃຫ້ມັນມີຄຸມຄວາມຮ້ອນຢູ່ ແລ້ວກໍໄປກິນກັນເລີຍ. ມາແລ້ວ ຕອກປົກກີ່ ກິນກັນເລີຍ ມາກິນກັນເລີຍວັນນີ້ນະ. ອັນນີ້ຈະເປັນໝີ່ ໝີ່ເຮົາກໍຈະລວກກ່ອນ ແລ້ວຈຶ່ງເອົາມາໃສ່ເລີຍ ມັນຈຶ່ງໄດ້ກິນໄວ. ແຊບ ແຊບ. ເປັນຈັ່ງໃດທຸກຄົນ ເບິ່ງຄລິບນີ້ແລ້ວງ່າຍບໍ່? ຖ້າວ່າເຮັດງ່າຍກໍຢ່າລືມຄອມເມັນບອກກັນຢູ່ລຸ່ມນີ້ ຢູ່ລຸ່ມຄລິບນີ້ວ່າມັນເປັນຈັ່ງໃດ ເຮັດງ່າຍບໍ່ ຫຼືເປັນຈັ່ງໃດ ຢ່າລືມຄອມເມັນບອກກັນແດ່ເດີ. ສຳລັບຄລິບນີ້ກໍ ອັນຍອງ.